ໃນວັນທີ 17 ມີນາທີ່ຜ່ານມາ ຢູ່ທີ່ໂຮງງານນ້ຳປະປາຈິເນໂມ, ທ່ານ ມາຊາຮິໂກະ ຊິບາຢາມະ ທີ່ປຶກສາສະເພາະນາຍົກລັດຖະມົນຕີປະເທດຍີ່ປຸ່ນ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມໂຮງງານນ້ຳປະປາຈິເນໂມ. ໃນນັ້ນໄດ້ຖືກຕ້ອນຮັບຈາກທ່ານ ວຽງຖວາຍ ວັນນະລາດ ຮອງຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ. ການລົງຢ້ຽມຢາມຄັ້ງນີ້ກໍເພື່ອກວດກາເບິ່ງໂຄງການທີ່ຈະຂະຫຍາຍລະບົບນ້ຳປະປານະຄອນຫຼວງວຽງຈັນ ຢູ່ໂຮງງານນ້ຳປະປາຈິເນໂມ, ເຊິ່ງລັດຖະບານຍີ່ປຸ່ນໄດ້ກຽມຄວາມພ້ອມທີ່ຈະໃຫ້ທຶນກູ້ຢືມແກ່ລັດຖະບານລາວ ສຳລັບໂຄງການຂະຫຍາຍລະບົບນ້ຳປະປານະຄອນຫຼວງວຽງຈັນ ໃນວົງເງິນກູ້ຢືມ 10 ຕື້ 271 ລ້ານເຢນ ໃນອັດຕາດອກເບ້ຍ 0.7 ສ່ວນຮ້ອຍຕໍ່ປີ, ໂດຍມີໄລຍະເວລາຊຳລະໜີ້ 30 ປີ. ໃນນັ້ນໂຄງປະກອບຂອງໂຄງການແມ່ນມີຄື ກໍ່ສ້າງສະຖານີດູດນ້ຳດິບໃໝ່, ຕິດຕັ້ງຈັກສູບນ້ຳດິບສຳລັບການຜະລິດ 120,000 ແມັດກ້ອນຕໍ່ມື້, ສ້າງອາຄານບໍລິຫານຫຼັງໃໝ່, ສ້າງອ່າງເກັບນ້ຳໃສ, ຂະຫຍາຍກຳລັງການຜະລິດຕື່ມອີກ 40,000 ແມັດກ້ອນຕໍ່ມື້, ປັບປຸງລະບົບກັ່ນຕອງນ້ຳ ແລະ ອື່ນໆ. ໂດຍຈຸດປະສົງຂອງໂຄງການແມ່ນເພື່ອຮັບປະກັນການບໍລິການນ້ຳປະປາໃຫ້ມີຄວາມໝັ້ນຄົງ ດ້ວຍການປັບປຸງລະບົບນ້ຳປະປາ. ພາຍຫຼັງສຳເລັດການຈັດຕັ້ງປະຕິບັດໂຄງການນີ້, ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ຈະສາມາດສະໜອງນ້ຳປະປາເພີ່ມຕື່ມອີກ 40,000 ແມັດກ້ອນຕໍ່ວັນ ແລະ ໃນໂອກາດລົງຢ້ຽມຢາມໂຮງງານນ້ຳປະປາຈິເນໂມຂອງທ່ານ ມາຊາຮິໂກະ ກໍໄດ້ເລາະຊົມລະບົບການຜະລິດນ້ຳປະປາພາຍໃນໂຮງງານ ແລະ ຍັງໄດ້ໄປເບິ່ງສະຖານີດູດນ້ຳເຂົ້າໂຮງງານອີກດ້ວຍ.